2024 ວ່າດ້ວຍກອງທຶນພັດທະນາໂທລະຄົມມະນາຄົມ ແລະ ການຫັນເປັນດິຈິຕອນ ເພື່ອເຜີຍແຜ່ດຳລັດສະບັບນີ້ ເພື່ອສ້າງຄວາມຮັບຮູ້ ແລະ ເປັນເອກະພາບໃນການກຳນົດຫຼັກການ, ລະບຽບການ ແລະ ມາດຕະການກ່ຽວກັບການຄຸ້ມຄອງ, ການລະດົມ ແລະ ການນຳໃຊ້ທຶນຮອນຂອງກອງທຶນໃຫ້ມີປະສິດທິຜົນສູງ. ທັງນີ້ກໍເພື່ອເປັນເຄື່ອງມືໃນການສົ່ງເສີມ ແລະ ຂະຫຍາຍໂຄງລ່າງພື້ນຖານດ້ານໂທລະຄົມມະນາຄົມ ແລະ ເຕັກໂນໂລຊີຂໍ້ມູນຂ່າວສານ, ເນັ້ນໃສ່ການເລັ່ງດັດຫັນເປັນດິຈິຕອນຢູ່ພື້ນຖານ ໃຫ້ສາມາດເຂົ້າເຖິງເຂດຫ່າງໄກສອກຫຼີກຢ່າງທົ່ວເຖິງ, ເປັນການຫຼຸດຜ່ອນຄວາມແຕກຕ່າງດ້ານການເຂົ້າເຖິງຂໍ້ມູນຂ່າວສານ, ທັງເປັນການຍົກສູງປະສິດທິພາບການບໍລິຫານງານຂອງອົງການພາກລັດ ແລະ ການບໍລິການປະຊາຊົນໃຫ້ມີຄວາມວ່ອງໄວ, ໂປ່ງໃສ ແລະ ທັນສະໄໝຂຶ້ນຢ່າງບໍ່ຢຸດຢັ້ງ. ກອງປະຊຸມເຜີຍແຜ່ຄັ້ງນີ້ ເປັນບາດກ້າວທີ່ສຳຄັນໃນການຜັນຂະຫຍາຍວິໄສທັດການຫັນເປັນດິຈິຕອນ ໃຫ້ປາກົດຜົນເປັນຮູບປະທຳຢູ່ພື້ນຖານ, ເຊິ່ງຜູ້ເຂົ້າຮ່ວມທຸກພາກສ່ວນຈະໄດ້ນຳເອົາເນື້ອໃນຈິດໃຈຂອງດຳລັດສະບັບນີ້ໄປຈັດຕັ້ງປະຕິບັດ ແລະ ຄຸ້ມຄອງໃຫ້ຖືກຕ້ອງຕາມລະບຽບກົດໝາຍ ເພື່ອເປັນພື້ນຖານໃຫ້ແກ່ການພັດທະນາເສດຖະກິດສັງຄົມໃນຍຸກດິຈິຕອນຂອງແຂວງຫົວພັນໃນໄລຍະເມີຢ່າງແຂງແຮງ. ມາຕໍ່ທີ່ຂ່າວແຂວງຜົ້ງສາລີ, ມາເບິ່ງກອງປະຊຸມວຽກງານຖອດຖອນບົດຮຽນ, ວຽກງານການບໍລິການຄຸ້ມຄອງໂຮງຮຽນ ແລະ ວຽກງານການຮຽນການສອນ ປະຈຳສົກຮຽນ 2025-2026 ເມືອງຂວາ ແຂວງຜົ້ງສາລີ. ໃນວາລະດຳເນີນກອງປະຊຸມ, ທ່ານ ທອງສູນ ແສງອຸດົມ ຮອງຫົວໜ້າການສຶກສາທິການ ແລະ ກິລາເມືອງ ໄດ້ລາຍງານຫຍໍ້ກ່ຽວກັບວຽກງານການຮຽນການສອນ ແລະ ວຽກງານພັດທະນາອາຊີບຄູແບບຕໍ່ເນື່ອງ ປະຈຳສົກຮຽນ 2025-2026 ໂດຍໄດ້ສະທ້ອນໃຫ້ເຫັນເຖິງຜົນສຳເລັດ, ຄວາມຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້. ຈາກນັ້ນ, ກອງປະຊຸມໄດ້ລາຍງານສະພາບການບໍລິຫານຄຸ້ມຄອງໂຮງຮຽນ ແລະ ສະພາບການຮຽນການສອນຂອງແຕ່ລະກຸ່ມໂຮງຮຽນ. ກອງປະຊຸມໄດ້ເປີດການສົນທະນາ ແລະ ແລກປ່ຽນຄວາມຄິດເຫັນຢ່າງກວ້າງຂວາງ, ໂດຍບັນດາຜູ້ເຂົ້າຮ່ວມໄດ້ສະເໜີຄຳເຫັນ, ບົດຮຽນ ແລະ ຂໍ້ສະເໜີແນະອັນເປັນປະໂຫຍດ ເພື່ອນຳໄປປັບປຸງຈັດຕັ້ງປະຕິບັດວຽກງານໃນສົກຮຽນໃໝ່ໃຫ້ມີຄຸນນະພາບ ແລະ ເກີດຜົນສຳເລັດສູງ. ໂອກາດນີ້, ທ່ານ ບຸນແກ້ວ ເລທິວັນ ໄດ້ມີຄຳເຫັນໂອ້ລົມຕີລາຄາສູງ ແລະ ໄດ້ໃຫ້ທິດຊີ້ນຳໃນການສືບຕໍ່ຍົກສູງຄຸນນະພາບການບໍລິຫານການຮຽນການສອນ ແລະ ການປະຕິບັດວຽກງານໃຫ້ມີປະສິດທິຜົນ ແລະ ຮຽກຮ້ອງມາຍັງຜູ້ບໍລິຫານການສຶກສາທຸກທ່ານ ຕ້ອງເພີ່ມທະວີເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ແກ່ຖັນແຖວສະມາຊິກພັກ, ພະນັກງານລັດຖະກອນ, ຄູອາຈານ ແລະ ນ້ອງນັກຮຽນ, ເອົາໃຈໃສ່ຈັດຕັ້ງເຜີຍແຜ່ເຊື່ອມຊຶມແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ມະຕິຄຳສັ່ງ ແລະ ນິຕິກຳຕ່າງໆຂອງຂັ້ນເທິງໃຫ້ທົ່ວເຖິງ ແລະ ເລິກເຊິ່ງ, ມີທັດສະນະຫຼັກໝັ້ນການເມືອງໜັກແໜ້ນ, ປະຕິບັດນະໂຍບາຍຂອງພັກ ແລະ ລັດຢ່າງຖືກຕ້ອງ, ປະຕິບັດລະບຽບກົດໝາຍຢ່າງເຂັ້ມງວດ, ຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງທາງດ້ານທິດສະດີການເມືອງ ເພື່ອນຳໃຊ້ເຂົ້າໃນການປະຕິບັດໜ້າທີ່ສິດສອນໃຫ້ມີຜົນສຳເລັດ ແລະ ຜູ້ບໍລິຫານການສຶກສາ ແລະ ຄູອາຈານ ເພີ່ມທະວີຄວາມຮັບຜິດຊອບຕໍ່ໜ້າທີ່ວຽກງານໃນການຄຸ້ມຄອງບໍລິຫານການສຶກສາ ຕາມເຈັດໜ້າວຽກຂອງຜູ້ບໍລິຫານການສຶກສາໃຫ້ສູງຂຶ້ນ, ເອົາໃຈໃສ່ພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບ ແລະ ໄດ້ມາດຕະຖານ ຕາມສາມລັກສະນະ ແລະ ຫ້າຫຼັກມູນຂອງການສຶກສາ ໃຫ້ມີວິທະຍາສາດທີ່ທັນສະໄໝ, ຮັບປະກັນໄດ້ເຖິງຄຸນນະພາບຂອງການສຶກສາ. ພະແນກໂຍທາທິການ ແລະ ຂົນສົ່ງແຂວງຜົ້ງສາລີ ໄດ້ຈັດພິທີມອບຮັບຊົ່ວຄາວໂຄງການກໍ່ສ້າງອາຄານເບີ 2 ແລະ ເບີ 4 ຂອງຫ້ອງການພັດທະນາ ແລະ ບໍລິຫານຕົວເມືອງແຂວງຜົ້ງສາລີ. ໃນພິທີ ທ່ານ ດວງສະໄໝ ປິງສະນີຄຳ ຫົວໜ້າໂຄງການພັດທະນາເທດສະບານແຂວງ ໄດ້ລາຍງານປະຫວັດຄວາມເປັນມາການກໍ່ສ້າງອາຄານເບີ 2 ແລະ ອາຄານເບີ 4 ປະກອບມີ 11 ໜ້າວຽກຫຼັກຂອງໂຄງການ, ໂດຍຈັດຢູ່ໃນໝວດວຽກທີ 2 ຄື ໝວດວຽກກໍ່ສ້າງສຳນັກງານຫ້ອງການຂອງແຂວງ ພາຍໃຕ້ສັນຍາການຄ້າລະຫວ່າງແຂວງຜົ້ງສາລີ ກັບບໍລິສັດ ນໍດິນໂກ ແຫ່ງ ສປ ຈີນ ໃນມູນຄ່າລວມ 200 ລ້ານໂດລາສະຫະລັດ ແລະ ໄດ້ເລີ່ມລົງມືກໍ່ສ້າງໃນວັນທີ 18 ກັນຍາ 2019 ໂດຍມີໄລຍະກໍ່ສ້າງຕາມສັນຍາ 12 ເດືອນ. ໂຄງການໄດ້ຖືກອອກແບບໃຫ້ມີທັງອາຄານຫ້ອງການ, ລະບົບສາທາລະນຸປະໂພກ, ລະບົບໄຟຟ້າ, ນ້ຳປະປາ, ສຸຂາພິບານ, ລະບົບສື່ສານ, ລະບົບປ້ອງກັນດັບເພີງ, ຕະຫຼອດຮອດວຽກພາຍນອກອາຄານ ເພື່ອຮອງຮັບການປະຈຳການຂອງຫຼາຍພະແນກການ. ຈາກນັ້ນ ທີ່ປຶກສາໂຄງການໄດ້ສະຫຼຸບການຈັດຕັ້ງປະຕິບັດໂດຍຫຍໍ້ທັງສອງອາຄານ. ໃນນີ້ອາຄານເບີ 2 ເປັນ ປັນອາຄານສີ່ຊັ້ນ, ມີຂະໜາດກວ້າງ 21 ແມັດ, ຍາວ 62.50 ແມັດ ແລະ ເນື້ອທີ່ນຳໃຊ້ລວມ 4,308.15 ຕາແມັດ, ມູນຄ່າຕາມສັນຍາ 6,147,966 ໂດລາສະຫະລັດ. ອາຄານດັ່ງນີ້ຈະເປັນສະຖານທີ່ປະຈຳການຂອງພະແນກການເງິນແຂວງ ແລະ ພະແນກອຸດສາຫະກຳ ແລະ ການຄ້າແຂວງ ແລະ ອາຄານເບີ 4 ເປັນອາຄານສາມຊັ້ນ, ມີຂະໜາດກວ້າງ 15.50 ແມັດ, ຍາວ 42 ແມັດ ແລະ ມີເນື້ອທີ່ນຳໃຊ້ລວມ 2,252.30 ຕາແມັດ, ລວມມູນຄ່າຕາມສັນຍາ 3,673,389 ໂດລາສະຫະລັດ. ພ້ອມນີ້ຜູ້ເຂົ້າຮ່ວມໄດ້ລົງກວດກາຕົວຈິງພາກສະໜາມ ແລະ ກວດກາໜ້າວຽກຕາມສັນຍາ ແລະ ການປະຕິບັດຕົວຈິງຕຶກເບີ 2 ແລະ ເບີ 4. ຈາກນັ້ນຜູ້ເຂົ້າຮ່ວມປະກອບຄຳຄິດຄຳເຫັນ ພ້ອມທັງເຊັນບົດບັນທຶກມອບຮັບຊົ່ວຄາວ ລະຫວ່າງຜູ້ຮັບເໝົາ ແລະ ຜູ້ນຳໃຊ້, ໂດຍຢັ້ງຢືນຈາກໂຄງການ ແລະ ພະແນກໂຍທາທິການ ແລະ ຂົນສົ່ງແຂວງ ແລະ ຜູ້ເຂົ້າຮ່ວມເປັນສັກຂີພະຍານ. ປະທານກຳມາທິການວັດທະນະທຳສັງຄົມ ແລະ ຊົນເຜົ່າສະພາແຫ່ງຊາດ ເຄື່ອນໄຫວຕິດຕາມກວດກາການຈັດຕັ້ງປະຕິບັດມະຕິກອງປະຊຸມສະພາແຫ່ງຊາດຢູ່ແຂວງເຊກອງ. ການລົງເຮັດວຽກໃນຄັ້ງນີ້, ທ່ານກໍໄດ້ຮັບຟັງການລາຍງານສະພາບຈາກສະພາປະຊາຊົນແຂວງ ແລະ ບັນດາພະແນກການ ກ່ຽວກັບການຜັນຂະຫຍາຍ ແລະ ຈັດຕັ້ງປະຕິບັດມະຕິກອງປະຊຸມສະພາແຫ່ງຊາດ ໃນຂົງເຂດວັດທະນະທຳສັງຄົມ ແລະ ຊົນເຜົ່າ, ພ້ອມທັງສຸມໃສ່ແລກປ່ຽນຄຳຄິດຄຳເຫັນ ກ່ຽວກັບການຈັດຕັ້ງປະຕິບັດວຽກງານຕົວຈິງໃນໄລຍະຜ່ານມາ, ຊີ້ແຈງບັນຫາທີ່ຍັງຄົງຄ້າງ ແລະ ຊອກທິດທາງຮ່ວມກັນ ເພື່ອປັບປຸງວຽກງານໃຫ້ມີປະສິດທິຜົນດີຂຶ້ນເປັນກ້າວໆ. ໂອກາດດັ່ງກ່າວ, ທ່ານນາງ ອຳໄພວອນ ລ້ອມບຸນແພງ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານໃນການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ ແລະ ໄດ້ເນັ້ນໜັກໃຫ້ສະພາປະຊາຊົນແຂວງ ແລະ ບັນດາພະແນກການ ສືບຕໍ່ປະຕິບັດໜ້າທີ່ຕາມພາລະບົດບາດຂອງຕົນ, ປະສານສົມທົບກັນຢ່າງໃກ້ຊິດ, ຍົກສູງຄວາມຮັບຜິດຊອບໃນການຈັດຕັ້ງຜັນຂະຫຍາຍມະຕິຂອງສະພາແຫ່ງຊາດ, ເອົາໃຈໃສ່ແກ້ໄຂບັນຫາທີ່ປະຊາຊົນສົນໃຈ ແລະ ສືບຕໍ່ພັດທະນາວຽກງານຮອບດ້ານ, ໂດຍສະເພາະດ້ານວັດທະນະທຳສັງຄົມ ແລະ ຊົນເຜົ່າ ໃຫ້ບັນລຸຜົນຕາມຄາດໝາຍ. ໄດ້ມີພິທີເປີດນຳໃຊ້ຫ້ອງວິໄຈໃນການກວດກາ ແລະ ການກັກກັນພືດ ເພື່ອເປັນເປົ້າໝາຍໃນການວິເຄາະວິໄຈສານພິດຕົກຄ້າງຂອງພືດ ແລະ ຜະລິດຕະພັນພືດກ່ອນນຳເຂົ້າ ແລະ ສົ່ງອອກ ສາທາລະນະລັດປະຊາທິປະໄຕປະຊາຊົນລາວ ພາຍຫຼັງທີ່ສຳເລັດການກໍ່ສ້າງ ແລະ ການຕິດຕັ້ງອຸປະກອນ. ພິທີເປີດການນຳໃຊ້ໄດ້ຈັດຂຶ້ນໃນວັນທີ 4 ສິງຫາ 2026 ທີ່ກົມປູກຝັງ ກະຊວງກະສິກຳ ແລະ ສິ່ງແວດລ້ອມ ບ້ານນາໄຫ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານນາງ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ມີຄະນະກົມ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ບຸນຈັນ ກົມບຸນຍະສິດ ຫົວໜ້າກົມປູກຝັງໄດ້ກ່າວວ່າ ພືດເສດຖະກິດຫຼາຍຊະນິດ ເຊັ່ນ ມັນຕົ້ນ, ກ້ວຍ, ໝາກໂມ, ຢາງພາລາ, ກາເຟ, ໝາກໄມ້ສົດ, ພືດກະສິກຳ ແລະ ອື່ນໆ ໄດ້ມີບົດບາດສຳຄັນຕໍ່ກັບການເຕີບໂຕທາງເສດຖະກິດຂອງຊາດ. ພ້ອມກັບການຂະຫຍາຍຕົວດັ່ງກ່າວນີ້, ການເຄື່ອນຍ້າຍພືດ, ຜະລິດຕະພັນພືດ ແລະ ສິນຄ້າກະສິກຳ ຜ່ານດ່ານສາກົນກໍເພີ່ມຂຶ້ນຢ່າງວ່ອງໄວ. ສະພາບດັ່ງກ່າວນີ້ໄດ້ກໍ່ໃຫ້ເກີດມີຄວາມສ່ຽງສູງຂຶ້ນຕໍ່ກັບການເຂົ້າມາ ຫຼື ການແຜ່ລະບາດຂອງສັດຕູພືດກັກກັນ, ເຊື້ອພະຍາດພືດ, ແມງໄມ້ຕ່າງຖິ່ນ ແລະ ສິ່ງທີ່ມີຊີວິດອັນຕະລາຍ ທີ່ອາດສົ່ງຜົນກະທົບຕໍ່ກັບການຜະລິດ, ຄວາມຫຼາກຫຼາຍທາງຊີວະນານາພັນ ແລະ ຄວາມໝັ້ນຄົງທາງດ້ານອາຫານຂອງປະເທດ. ບັນດາປະເທດຄູ່ຄ້າໄດ້ຍົກລະດັບຂໍ້ກຳນົດດ້ານສຸຂະອະນາໄມ ແລະ ສຸຂະອະນາໄມພືດໃຫ້ເຂັ້ມງວດຫຼາຍຂຶ້ນ. ດັ່ງນັ້ນ, ການມີຫ້ອງທົດລອງທີ່ມີມາດຕະຖານ ແລະ ສາມາດກວດວິໄຈສັດຕູພືດໄດ້ຢ່າງຖືກຕ້ອງ ແມ່ນປັດໄຈພື້ນຖານທີ່ຈຳເປັນຕໍ່ກັບການອອກໃບຢັ້ງຢືນສຸຂະອະນາໄມພືດ ແລະ ການຮັບຮອງສິນຄ້າສົ່ງອອກຂອງປະເທດ. ດ້ວຍເຫດນັ້ນ, ຫ້ອງການກວດກາ ແລະ ກັກກັນພືດ ຈຶ່ງໄດ້ມີການວາງແຜນໃນການຍົກລະດັບຂີດຄວາມສາມາດທາງດ້ານວິຊາການ ຜ່ານການສ້າງ ແລະ ພັດທະນາຫ້ອງວິໄຈແຫ່ງນີ້ ເພື່ອເປັນສູນກາງທາງດ້ານການກວດວິເຄາະວິໄຈ ແລະ ການຢັ້ງຢືນຜົນທາງວິຊາການສຳລັບວຽກງານການກັກກັນພືດຂອງປະເທດ. ເລັ່ງໃສ່ວຽກງານສະບຽງອາຫານສິນຄ້າ, ຮັບປະກັນຄວາມສະອາດປອດໄພພາຍໃນ ແລະ ຊຸກຍູ້ການຜະລິດເປັນສິນຄ້າສົ່ງອອກ. ເພາະສະນັ້ນ ຫ້ອງແລັບ ກໍຄືຫ້ອງວິໄຈຂອງເຮົາເປີດຂຶ້ນໃນມື້ນີ້ ຖືວ່າເປັນການເປີດທີ່ເປັນຄັ້ງປະຫວັດການອີກຄັ້ງໜຶ່ງເນາະ. ເພາະວ່າໄລຍະຜ່ານມາ ການວິເຄາະວິໄຈສານພິດຕົກຄ້າງເນາະ ຢູ່ໃນນ້ຳ, ຢູ່ໃນດິນ, ໃນຝຸ່ນ, ໃນຢາ ແລະ ປັດໄຈອື່ນໆ ແມ່ນ ເຮົາສົ່ງໄປວິໄຈຕ່າງປະເທດເນາະ, ເຮົາກໍວິໄຈຈຳນວນໜຶ່ງຢູ່ປະເທດເຮົານີ້ເນາະ. ແຕ່ສຳລັບວິໄຈໂລຫະໜັກເນາະ, ສານພິດຕົກຄ້າງອື່ນໆ ໂດຍສະເພາະແມ່ນໄມໂຄຣອີລີເມັນທີ່ຕ່າງປະເທດຈຳຕ້ອງໃຫ້ພວກເຮົາວິໄຈ, ເພາະຕ້ອງສົ່ງໄປຕ່າງປະເທດ, ເພາະວ່າໂຕນີ້ແມ່ນການສົ່ງອອກພືດ, ຜະລິດຕະພັນພືດ ຈຳຕ້ອງຕ້ອງໄດ້ວິໄຈ. ເພາະສະນັ້ນຈາກນີ້ໄປເນາະ ໝາຍວ່າຕ້ອງປະກາດສູ່ຕ່າງປະເທດເນາະ, ພາກພື້ນສາກົນວ່າ ສປປ ລາວ ພວກເຮົາມີແລ້ວ. ໂຕນີ້ແມ່ນໜຶ່ງໃນການຈັດຕັ້ງຜັນຂະຫຍາຍທີ່ວ່າມະຕິ ສອຈ ມະຕິ 4 ນີ້ ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງນີ້ຂອງປະເທດເຮົາ. ແລະ ສຳລັບກົມປູກຝັງຂອງເຮົາແມ່ນເນັ້ນໃສ່ຄວາມເປັນເອກະລາດທາງດ້ານວິຊາການເນາະ, ແລະ ເຮົາບໍ່ສົ່ງຕົວຢ່າງຜະລິດຕະພັນພືດໄປຕ່າງປະເທດອີກແລ້ວ, ເຮົາສາມາດວິໄຈຢູ່ໃນນີ້ໄດ້ເນາະ. ອັນນີ້ສຳຄັນຫຼາຍເນາະ ທີ່ວ່າພວກເຮົາຕ້ອງໄດ້ເອົາໃຈໃສ່. ແລະ ສຳລັບກົມພວກເຮົານີ້ແມ່ນ ໂດຍສະເພາະແມ່ນສູນແຫ່ງນີ້ ພວກເຮົາໄດ້ປະສານສົມທົບແໜ້ນກັບປະເທດປາຍທາງ. ຍົກຕົວຢ່າງ ເຮົາສົ່ງພືດໄປ ສປ ຈີນເນາະ, ສ ຫວຽດນາມ, ໄທ ແລ້ວກໍເອີຣົບຕ່າງໆ, ເຮົາຕ້ອງໄດ້ວິເຄາະວິໄຈກ່ອນ ກ່ອນການສົ່ງອອກ. ພາຍຫຼັງທີ່ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ອະນຸມັດໃຫ້ກົມປູກຝັງຮ່ວມມືທາງດ້ານວິຊາການ ແລະ ມີການເຊັນສັນຍາ MOA ກັບພາກເອກະຊົນຂອງສາທາລະນະລັດປະຊາຊົນຈີນ ແຕ່ວັນທີ 8 ສິງຫາ 2024 ເປັນຕົ້ນມາ ແລະ ກໍໄດ້ຮັບການກະກຽມ ແລະ ການລົງທຶນຢ່າງຕໍ່ເນື່ອງ. ຫ້ອງທົດລອງໄດ້ບັນລຸຜົນສຳເລັດທີ່ສຳຄັນຫຼາຍດ້ານ ເປັນຕົ້ນ ດ້ານໂຄງສ້າງພື້ນຖານ, ຕິດຕັ້ງເຄື່ອງວິໄຈ ແລະ ວັດຖຸອຸປະກອນ, ສຳເລັດການກໍ່ສ້າງ ແລະ ປັບປຸງຫ້ອງປະຕິບັດການຕາມຫຼັກວິຊາການ, ໂດຍໄດ້ແບ່ງພື້ນທີ່ໃນການກວດກາວິໄຈແຕ່ລະດ້ານໄດ້ຢ່າງຊັດເຈນ, ມີລະບົບໄຟຟ້າ, ລະບົບການຄວບຄຸມອຸນຫະພູມ, ລະບົບຄວາມປອດໄພຊີວະພາບ ແລະ ລະບົບຈັດການຂອງເສຍຈາກຫ້ອງທົດລອງ. ຫ້ອງທົດລອງໄດ້ມີການຕິດຕັ້ງອຸປະກອນທີ່ທັນສະໄໝ ສຳລັບການກວດສອບ ແລະ ວິເຄາະສັດຕູພືດ ປະກອບດ້ວຍກ້ອງຈຸລະທັດລະບົບ PCR ສຳລັບກວດວິນິດໄສພະຍາດພືດ, ຕູ້ປອດເຊື້ອ, ຕູ້ອົບຕົວຢ່າງ, ຕູ້ແຊ່ເຢັນ ແລະ ຕູ້ແຊ່ແຂງ, ອຸປະກອນສະກັດ DNA ແລະ RNA, ລະບົບບັນທຶກ ແລະ ການຈັດຂໍ້ມູນຫ້ອງທົດລອງ ແລະ ອື່ນໆ. ກັນເນາະ ຜະລິດຕະພັນກະສິກຳທີ່ຈະນຳເຂົ້າ ສປປ ລາວ ພວກເຮົາກໍຕ້ອງໄດ້ຢັ້ງຢືນ ເພາະເຮົາເຮັດມາດຕະຖານດຽວກັບສາກົນ ເປັນຕົ້ນແມ່ນພືດຜັກ, ໝາກໄມ້, ຝຸ່ນຢາ ຈຳຕ້ອງວິໄຈເສຍກ່ອນ. ອັນນີ້ແມ່ນຮັບປະກັນຄວາມສະອາດປອດໄພໃຫ້ຜູ້ບໍລິໂພກປະເທດເຮົາ. ອັນນີ້ແມ່ນໃບໜ້າໃບຕາໃໝ່ຂອງຂະແໜງການປູກຝັງ ກໍຄືຂະແໜງການກະສິກຳ ແລະ ສິ່ງແວດລ້ອມຂອງເຮົາ ໃນການວິເຄາະວິໄຈຢັ້ງຢືນ. ການເປີດການນຳໃຊ້ຫ້ອງວິໄຈການກວດກາ ແລະ ກັກກັນພືດ ບໍ່ແມ່ນເປັນພຽງແຕ່ການເປີດອາຄານ ຫຼື ຕິດຕັ້ງອຸປະກອນໃໝ່ເທົ່ານັ້ນ, ແຕ່ຍັງເປັນການວາງຮາກຖານທີ່ສຳຄັນໃນການພັດທະນາລະບົບການກວດກາ ແລະ ກັກກັນພືດຂອງປະເທດ ໃຫ້ກ້າວສູ່ຄວາມທັນສະໄໝ, ສາມາດຮອງຮັບມາດຕະຖານສາກົນ ແລະ ສອດຄ່ອງກັບຂໍ້ຜູກພັນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ຕໍ່ສົນທິສັນຍາປົກປ້ອງພືດສາກົນ IPPC ແລະ ຂໍ້ກຳນົດເງື່ອນໄຂດ້ານສຸຂະອະນາໄມ ແລະ ສຸຂະອະນາໄມພືດ SPS. ຫ້ອງວິໄຈການກວດກາ ແລະ ກັກກັນພືດແຫ່ງນີ້ ແມ່ນເປັນແຫ່ງທຳອິດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ສາມາດຍອມຮັບ ແລະ ເຊື່ອມໂຍງກັບປະເທດຄູ່ຄ້າໃນພາກພື້ນ ແລະ ສາກົນ, ພ້ອມທັງປະກອບສ່ວນຢ່າງສຳຄັນໃນການຍົກລະດັບຄຸນນະພາບສິນຄ້າກະສິກຳ, ເສີມສ້າງຄວາມເຊື່ອໝັ້ນຂອງຕະຫຼາດສາກົນ ແລະ ສະໜັບສະໜູນການພັດທະນາເສດຖະກິດສັງຄົມຂອງປະເທດ ຕາມວິໄສທັດຮອດປີ 2030. ສະຫະພັນກຳມະບານນະຄອນຫຼວງວຽງຈັນ ຮ່ວມກັບສະຫະພັນກຳມະບານແຂວງຈຸນນານ ສາທາລະນະລັດປະຊາຊົນຈີນ ຈັດພິທີເປີດຊຸດຝຶກອົບຮົມຂອງສະຖາບັນການຊ່າງແຂວງຈຸນນານ ເຊິ່ງຈັດຂຶ້ນໃນມື້ນີ້ 6 ສິງຫາ 2026 ຢູ່ເຂດພັດທະນາກວມລວມໄຊເສດຖາ, ເຊິ່ງໂຄງການນີ້ຖືເປັນໝາກຜົນຂອງການຜັນຂະຫຍາຍກອບການຮ່ວມມື ພາຍໃຕ້ໂຄງການສ້າງຕົວແບບວ່າດ້ວຍການສ້າງຄວາມເຂັ້ມແຂງທາງດ້ານທັກສະສີມືແຮງງານ ໜຶ່ງແລວໜຶ່ງເສັ້ນທາງ ໃຫ້ແກ່ກຳມະກອນ ແລະ ຊາວຜູ້ອອກແຮງງານ. ເປັນກຽດເຂົ້າຮ່ວມໃນພິທີ ມີທ່ານ ວິໄລ ວົງຂະເສີມ ຮອງປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ພ້ອມດ້ວຍຄະນະຜູ້ແທນສະຫະພັນກຳມະບານນະຄອນຫຼວງວຽງຈັນ, ສະຫະພັນກຳມະບານແຂວງຢູນນານ ແລະ ຕາງໜ້າກຸ່ມບໍລິສັດກໍ່ສ້າງລົງທຶນແຂວງຢູນນານຫຸ້ນສ່ວນຈຳກັດ. ໃນໂອກາດນີ້, ຕາງໜ້າຝ່າຍຈີນໄດ້ຂຶ້ນລາຍງານໃຫ້ຮູ້ວ່າ, ໂຄງການດັ່ງກ່າວຖືເປັນການສືບຕໍ່ຜັນຂະຫຍາຍບົດບັນທຶກຂໍ້ຕົກລົງຮ່ວມມື ທີ່ໄດ້ເຊັນສັນຍາຮ່ວມກັນມາຕັ້ງແຕ່ປີ 2024 ໂດຍໄດ້ກຳນົດແຜນການດຳເນີນງານ 5 ບາດກ້າວ, ເລີ່ມຕັ້ງແຕ່ປີ 2026 ຫາປີ 2030. ສຳລັບປີ 2026 ແມ່ນປີແຫ່ງການວາງຮາກຖານ, ປະກອບມີບັນດາກິດຈະກຳເຊັ່ນ ການສ້າງກົນໄກຄຸ້ມຄອງ, ເປີດຈຸດຝຶກອົບຮົມ ແລະ ຈັດໃຫ້ມີການແຂ່ງຂັນທັກສະສີມືແຮງງານ ເພື່ອເປັນເວທີແລກປ່ຽນຄວາມຮູ້, ປະສົບການ ແລະ ທັກສະຕົວຈິງໃຫ້ແກ່ກຳມະກອນ ແລະ ແຮງງານລາວ ຜ່ານລະບົບການຝຶກອົບຮົມສອງພາສາ ລາວ ແລະ ຈີນ ໃນເຈັດພາກວິຊາ, ພ້ອມທັງມີຕາໜ່າງການຝຶກປະຕິບັດຕົວຈິງນຳຄູສະເພາະດ້ານຈາກຈີນ, ການສ້າງສະໂມສອນພະນັກງານກຳມະກອນ ເພື່ອເປັນສູນຮຽນຮູ້ ແລະ ໃຫ້ບໍລິການສະຫວັດດີການຢ່າງຮອບດ້ານ. ທ່ານນາງ ໂຄຕາມິນ ພົງຍາລັກ ປະທານສະຫະພັນກຳມະບານນະຄອນຫຼວງວຽງຈັນ ໄດ້ຕີລາຄາສູງຕໍ່ການຈັດກິດຈະກຳໃນຄັ້ງນີ້ວ່າ ໂຄງການຮ່ວມມືນີ້ແມ່ນເວທີໜຶ່ງທີ່ມີຄວາມໝາຍສຳຄັນ, ເຊິ່ງໄດ້ປະກອບສ່ວນຢ່າງຕັ້ງໜ້າເຂົ້າໃນການຍູ້ແຮງການສ້າງໜຶ່ງແລວໜຶ່ງເສັ້ນທາງ ແລະ ເປັນໂຄງການຈຸດສຸມທີ່ຊ່ວຍຍົກສູງທັກສະສີມືແຮງງານຂອງພະນັກງານກຳມະກອນ, ປ່ຽນຈາກການບຸກບືນພຽງລຳພັງ ມາເປັນການບຸກບືນທີ່ມີວິໄສທັດລວມໝູ່, ທັງເປັນເວທີແລກປ່ຽນດ້ານເຕັກນິກ, ເປີດໂອກາດໃຫ້ແຮງງານໄດ້ສະແດງຄວາມຮູ້ຄວາມສາມາດ, ພ້ອມທັງຮັດແໜ້ນ ແລະ ເພີ່ມພູນຄູນສ້າງສາຍພົວພັນມິດຕະພາບລາວ-ຈີນ ໃຫ້ກ້າວເຂົ້າສູ່ລວງເລິກຢ່າງມີໝາກຜົນ. ຫຼັງຈາກນັ້ນ, ຜູ້ແທນໄດ້ໄປຢ້ຽມຊົມຂະບວນການແຂ່ງຂັນສີມືແຮງງານການຈອດເຫຼັກ ຢູ່ບໍລິສັດລາວກໍ່ສ້າງໂຄງເຫຼັກຈຳກັດ, ເຊິ່ງມີກຳມະກອນລາວ ແລະ ຈີນ ເຂົ້າຮ່ວມແຂ່ງຂັນທັງໝົດແປດຄົນ. ນີ້ຖືເປັນເວທີປະຕິບັດຕົວຈິງໃນການແລກປ່ຽນເຕັກນິກ, ມາດຕະຖານຄວາມປອດໄພ ແລະ ຄວາມຊຳນານງານລະຫວ່າງນາຍຊ່າງຂອງທັງສອງປະເທດ. ເນາະ ການຕັດສິນວ່າ ການໃຫ້ຄະແນນເນາະ ກໍຄືເບິ່ງວ່າເວລາຈອດ ມັນຈະມີສອງວິທີເນາະ ຈອດແນວຕັ້ງ ແລ້ວກໍຈອດແນວນອນເນາະ. ເຮົາຈະເບິ່ງວ່າເວລາຈອດນະ ແຜ່ນເຫຼັກມັນຈະເຊື່ອມຕໍ່ ແລ້ວກໍຄຸນນະພາບມັນຈະດີບໍ່ ແລ້ວກະເບິ່ງໂຕທີ່ຈຸດເລີ່ມຈອດ ແຕ່ເລີ່ມຈອດ ແລ້ວກະຫາຈຸດສິ້ນສຸດວ່າມັນຈະມີສະເກັດເຫຼັກອີ່ຫຍັງຫຼາຍບໍ່. ຫຼັງຈາກທີ່ເຮົາມີການຈັດຝຶກອົບຮົມ ແລະກະການແຂ່ງຂັນຈອດ, ເວລາເພິ່ນໄປເຮັດວຽກຕົວຈິງເນາະ ກໍຈະເຮັດໃຫ້ຄຸນນະພາບ ແລ້ວກໍຜະລິດຕະພັນທີ່ເຮົາໄດ້ສົ່ງໃຫ້ລູກຄ້າ ມັນຈະມີມາດຕະຖານທີ່ຫຼາຍຂຶ້ນ. ການສ້າງຕັ້ງຈຸດຝຶກອົບຮົມ ແລະ ການຈັດຂະບວນການແຂ່ງຂັນສີມືແຮງງານໃນຄັ້ງນີ້ ຈຶ່ງຖືເປັນບາດກ້າວສຳຄັນໃນການສ້າງ ແລະ ຍົກລະດັບຊັບພະຍາກອນມະນຸດ, ໂດຍສະເພາະແມ່ນກຳມະກອນ ແລະ ຊາວຜູ້ອອກແຮງງານລາວ ໃຫ້ມີຄວາມເຂັ້ມແຂງທາງດ້ານທັກສະທີ່ຕະຫຼາດແຮງງານມີຄວາມຕ້ອງການ, ເພື່ອເປັນກຳລັງແຮງໃນການພັດທະນາເສດຖະກິດສັງຄົມ ແລະ ປະກອບສ່ວນເຂົ້າໃນການເພີ່ມພູນຄູນສ້າງສາຍພົວພັນຮ່ວມມືລາວ-ຈີນ ໃຫ້ແຕກດອກອອກຜົນ ແລະ ນຳເອົາຜົນປະໂຫຍດມາສູ່ປະຊາຊົນສອງຊາດ. ໃນວັນທີ 6 ສິງຫາ 2026 ນີ້ ທີ່ນະຄອນຫຼວງວຽງຈັນ, ສະມາຄົມນັກທຸລະກິດໜຸ່ມລາວ ໄດ້ຈັດກອງປະຊຸມສະຫຼຸບການເຄື່ອນໄຫວ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2026 ຂຶ້ນ, ພາຍໃຕ້ຫົວຂໍ້ ການພັດທະນາສະມາຄົມນັກທຸລະກິດໜຸ່ມລາວ ແລະ ການສົ່ງເສີມຊາວໜຸ່ມສ້າງເສດຖະກິດ. ໂດຍພາຍໃຕ້ການເປັນປະທານຂອງທ່ານ ທອງລີ ສີສຸລິດ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ມີທ່ານນາງ ສຸວາລີ ຄຳຜຸຍ ປະທານສະມາຄົມນັກທຸລະກິດໜຸ່ມລາວ ພ້ອມດ້ວຍຄະນະຮັບຜິດຊອບເຂົ້າຮ່ວມ. ໃນກອງປະຊຸມ, ທ່ານ ຄຳຄູນ ຄູນທະວົງ ຮອງປະທານສະມາຄົມນັກທຸລະກິດໜຸ່ມລາວ ໄດ້ລາຍງານຜົນສຳເລັດບັນດາໜ້າວຽກທີ່ໄດ້ມີການຈັດຕັ້ງປະຕິບັດ ເປັນຕົ້ນແມ່ນວຽກງານແນວຄິດ ໄດ້ເອົາໃຈໃສ່ໃນການຊີ້ນຳນຳພາສະມາຊິກເຂົ້າຮ່ວມເຊື່ອມຊຶມ ແລະ ເຂົ້າຮ່ວມຂະບວນການຕາມວັນປະຫວັດສາດທີ່ສຳຄັນຂອງຊາດຢ່າງຟົດຟື້ນ. ວຽກງານໃນການຈັດຕັ້ງປະຕິບັດແມ່ນສາມາດຂະຫຍາຍສະມາຊິກ ກວມເອົາກິດຈະກຳເຖິງ 112 ບໍລິສັດ, ສ້າງວຽກເຮັດງານທຳໃຫ້ແກ່ປະຊາຊົນໄດ້ 615 ຄົນ ແລະ ພວມຈັດຕັ້ງປະຕິບັດແຜນພັດທະນາ 5 ປີຢ່າງເປັນຮູບປະທຳ. ນອກນີ້, ກອງປະຊຸມຜູ້ເຂົ້າຮ່ວມຍັງໄດ້ຮັບຟັງບັນດາຫົວຂໍ້ທີ່ສຳຄັນຄື ການຍົກລະດັບ ແລະ ການສ້າງສັກກະຍະພາບຊາວໜຸ່ມດ້ານເຕັກໂນໂລຊີ ແລະ ນະວັດຕະກຳດິຈິຕອນ, ນະໂຍບາຍສົ່ງເສີມ ແລະ ການເຂົ້າເຖິງແຫຼ່ງທຶນເພື່ອທຸລະກິດ SME ແລະ ການຂັບເຄື່ອນທຸລະກິດຊາວໜຸ່ມຢ່າງຍືນຍົງ, ການສະເໜີບົດຫົວຂໍ້ ການສົ່ງເສີມການມີສ່ວນຮ່ວມໂຄງການລົງທຶນຂອງລັດແກ່ພາກທຸລະກິດ. ໃນໂອກາດດຽວກັນນີ້, ທ່ານ ທອງລີ ສີສຸລິດ ກໍໄດ້ມີຄຳເຫັນ, ກອງປະຊຸມໃນຄັ້ງນີ້ນັບວ່າມີຄວາມໝາຍຄວາມສຳຄັນຢ່າງຍິ່ງ, ໂດຍສະເພາະແມ່ນການຫັນເອົາເນື້ອໃນຈິດໃຈຂອງກອງປະຊຸມໄປຈັດຕັ້ງປະຕິບັດໃຫ້ເກີດດອກອອກຜົນ ຄື ເພີ່ມທະວີການສຶກສາອົບຮົມການເມືອງແນວຄິດຕິດພັນກັບການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ເອົາໃຈໃສ່ສຶກສາອົບຮົມການເມືອງແນວຄິດນຳພາ ແລະ ເຊື່ອມຊຶມນິຕິກຳ, ມະຕິ, ແນວທາງຂອງພັກລັດ ໃຫ້ສະມາຊິກທົ່ວເຖິງ, ເລັ່ງໃສ່ໃນການປັບປຸງກົງຈັກການຈັດຕັ້ງ, ສ້າງຖານຂໍ້ມູນ ແລະ ກອງປະຊຸມ ແລະ ກອງທຶນໃນການພັດທະນາໃຫ້ມີຄວາມເຂັ້ມແຂງຮອບດ້ານ, ສືບຕໍ່ຜັນຂະຫຍາຍ MOU ເປັນໂຄງການຕົວຈິງ, ຍູ້ແຮງນະວັດຕະກຳ AI ແລະ ທີ່ສຳຄັນແມ່ນຕ້ອງແນໃສ່ໃນການສ້າງວຽກເຮັດງານທຳ, ສ້າງອາຊີບໃຫ້ແກ່ຊາວໜຸ່ມ ແລະ ປະຊາຊົນລາວຂັ້ນທ້ອງຖິ່ນ, ເພີ່ມທະວີໃນການຕິດຕາມກວດກາ ແລະ ກົນໄກການປະສານງານຢ່າງເປັນລະບົບ ເພື່ອເຮັດໃຫ້ທຸກໆວຽກງານໄດ້ຈັດຕັ້ງປະຕິບັດສຳເລັດຕາມລະດັບຄາດໝາຍ. ມາເບິ່ງພິທີລົງນາມໃນບົດບັນທຶກການຮ່ວມມືທາງດ້ານວິທະຍາສາດ ໄລຍະປີ 2026 ຫາ 2030 ລະຫວ່າງສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ແລະ ສະຖາບັນບັນດິດວິທະຍາສາດສັງຄົມຫວຽດນາມ, ໂດຍພິທີດັ່ງກ່າວໄດ້ຈັດຂຶ້ນໃນມື້ວານນີ້ 5 ສິງຫາ 2026 ຮ່ວມລົງນາມໂດຍສະຫາຍ ອານຸພາບ ຕຸນາລົມ ເລຂາທິການສູນກາງພັກ, ເລຂາຄະນະບໍລິຫານງານພັກ, ຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດລາວ ແລະ ສະຫາຍ ເລ ວັນເລີຍ ກຳມະການສູນກາງພັກ, ປະທານສະຖາບັນບັນດິດວິທະຍາສາດສັງຄົມຫວຽດນາມ, ຮອງປະທານສະພາທິດສະດີສູນກາງພັກ, ຮອງປະທານຄະນະກຳມະການນະໂຍບາຍ ແລະ ຍຸດທະສາດສູນກາງພັກຄອມມູນິດຫວຽດນາມ. ການເຊັນບົດບັນທຶກການຮ່ວມມືໃນຄັ້ງນີ້ ຖືເປັນເຫດການທາງການເມືອງ ແລະ ວິທະຍາສາດທີ່ມີຄວາມໝາຍສຳຄັນຍຸດທະສາດອັນເລິກເຊິ່ງ, ເປັນການຜັນຂະຫຍາຍແນວທາງ, ມະຕິ ແລະ ນະໂຍບາຍຂອງສອງພັກສອງລັດ ລາວ-ຫວຽດນາມ ເຂົ້າສູ່ພຶດຕິກຳຕົວຈິງ. ໂດຍບົດບັນທຶກການຮ່ວມມືສະບັບນີ້ ໄດ້ກຳນົດຂົງເຂດການຮ່ວມມືສີ່ດ້ານຕົ້ນຕໍຄື ການຄົ້ນຄວ້າວິທະຍາສາດ ແລະ ການໃຫ້ຄຳປຶກສານະໂຍບາຍ, ປະສານສົມທົບດຳເນີນໂຄງການຄົ້ນຄວ້າຮ່ວມກັນ, ຈັດສຳມະນາທາງວິທະຍາສາດ ແລະ ສ້າງບົດສະເໜີແນະນຳນະໂຍບາຍຮັບໃຊ້ໃຫ້ແກ່ການພັດທະນາ, ການກໍ່ສ້າງ ແລະ ພັດທະນາຊັບພະຍາກອນມະນຸດ, ຮ່ວມມືກໍ່ສ້າງລະດັບຫຼັງປະລິນຍາຕີ, ປະລິນຍາໂທ ແລະ ປະລິນຍາເອກ, ບຳລຸງຍົກສູງທິດສະດີການເມືອງ, ວິທີວິທະຍາການຄົ້ນຄວ້າພາສາຕ່າງປະເທດ ແລະ ວິທີການສິດສອນທັນສະໄໝ, ການແລກປ່ຽນວິຊາການ ແລະ ການເຊື່ອມໂຍງສາກົນ, ແລກປ່ຽນຄະນະຜູ້ແທນ, ນັກວິຊາການເຂົ້າຮ່ວມເວທີວິທະຍາສາດສາກົນ ແລະ ສ້າງເຄືອຂ່າຍຄັງປັນຍາ ແລະ ການແບ່ງປັນຂໍ້ມູນຫັນເປັນດິຈິຕອນ, ແລກປ່ຽນສິ່ງພິມ, ສ້າງ ແລະ ເຊື່ອມໂຍງຖານຂໍ້ມູນດິຈິຕອນດ້ານວິທະຍາສາດ ເພື່ອໃຊ້ຄົ້ນຄວ້າຮ່ວມກັນ. ທັງສອງຝ່າຍໄດ້ເອກະພາບກັນວ່າ ການຈັດຕັ້ງປະຕິບັດຈະດຳເນີນຜ່ານການຮຽນຢ່າງລະອຽດປະຈຳປີ ໂດຍມີຫ້ອງການສະຖາບັນຝ່າຍລາວ ແລະ ກົມຄຸ້ມຄອງວິທະຍາສາດ ແລະ ຮ່ວມມືສາກົນຝ່າຍຫວຽດນາມ ເປັນຈຸດປະສານງານຕົ້ນຕໍ. ທ່ານຜູ້ຊົມທີ່ເຄົາລົບ, ສຳລັບການຮ່ວມມືສາມຝ່າຍ ຫຼື ເອີ້ນວ່າ LDPP ມີຈຸດປະສົງເພື່ອເປັນການກະກຽມຄວາມພ້ອມໃນການຮັບມື ແລະ ການຕອບໂຕ້ໄພພິບັດທີ່ອາດຈະເກີດຂຶ້ນຢູ່ໃນສາທາລະນະລັດປະຊາທິປະໄຕປະຊາຊົນລາວ. LDPP ຫຼື ກົນໄກການປະສານງານການຮ່ວມມືສາມຝ່າຍ ໄດ້ເລີ່ມຈັດຕັ້ງປະຕິບັດນັບຕັ້ງແຕ່ປີ 2020 ເປັນຕົ້ນມາ. ເປັນການຮ່ວມມືລະຫວ່າງລັດຖະບານ, ເອກະຊົນ, ຕາງໜ້າໂດຍສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ແລະ ອົງການຈັດຕັ້ງສັງຄົມລາວ. ມີທັງສາມພາກສ່ວນໄດ້ເຂົ້າຮ່ວມ ຈາກຕາງໜ້າທັງພາກລັດ, ພາກທຸລະກິດ ແລະ ກໍພາກທາງສັງຄົມ. ເຊິ່ງກົນໄກດັ່ງກ່າວນີ້ກໍແມ່ນເປັນກົນໄກປະສານງານໃນການຕອບໂຕ້, ກະກຽມ ແລະ ຕອບໂຕ້ຕໍ່ໄພພິບັດເນາະ. ມັນເປັນການປະກອບສ່ວນ ທາງດ້ານສັງຄົມເນາະ. ນອກຈາກທີ່ເຮັດທຸລະກິດແລ້ວມີຜົນກຳໄລແລ້ວເນາະ ແນ່ນອນກໍຕ້ອງໄດ້ມີການສົ່ງທຶນຄືນໃຫ້ກັບສັງຄົມ ກໍໂດຍສະເພາະກໍແມ່ນການເຮັດປະກອບສ່ວນທາງດ້ານເລື່ອງໄພພິບັດທີ່ອາດຈະເກີດຂຶ້ນນີ້ແຫຼະເນາະ. ສະນັ້ນພວກເຮົາຈະຕ້ອງມີການກະກຽມຢ່າງຄັກແນ່. ການຮ່ວມມືສາມຝ່າຍນີ້ຍັງເປັນການເຊື່ອມໂຍງເຂົ້າກັນກັບກົນໄກພາກພື້ນຕ່າງໆ ທີ່ກ່ຽວຂ້ອງໃນອະນາຄົດ ເຊັ່ນ ແຜນງານການຮ່ວມມືການກຽມຄວາມພ້ອມຮັບມືກັບໄພພິບັດພາກພື້ນອາຊີ ຫຼື APP ທີ່ມີສະມາຊິກເຂົ້າຮ່ວມຫົກປະເທດຄື ກຳປູເຈຍ, ຟີລິບປິນ, ສີລັງກາ, ມຽນມາ, ປາກີສະຖານ ແລະ ເນປານ. ໂດຍສະເພາະແມ່ນທຸລະກິດຂະໜາດນ້ອຍກາງນີ້ເນາະ ກ່ຽວກັບເລື່ອງໄພພິບັດເກີດຂຶ້ນມາປັບນີ້ ແລະ ເຂົາເຈົ້າຈະມີການປັບໂຕແນວໃດ ມີການກຽມພ້ອມແນວໃດ ເພື່ອບໍ່ໃຫ້ທຸລະກິດເຂົາເຈົ້າເສຍຫາຍ. ຖ້າທຸລະກິດເຂົາເຈົ້າເສຍຫາຍແລ້ວ ຈະເຮັດໃຫ້ການຂາດທຶນເນາະ ການຂາດທຶນຕ່າງໆ. ການມີສ່ວນຮ່ວມຂອງພາກເອກະຊົນນີ້ ໃນການຕອບໂຕ້ ການຟື້ນຟູ ແລ້ວກະການກຽມພ້ອມໄພພິບັດນີ້ເນາະ ມັນສຳຄັນ ເນື່ອງຈາກວ່າລູກຄ້າຂອງພາກທຸລະກິດນີ້ ສ່ວນຫຼາຍເປັນປະຊາຊົນ ເປັນຊາວບ້ານ ຫຼືກໍເປັນຄົນທົ່ວໄປເນາະ. ຖ້າວ່າເຂົາເສຍຫາຍຫຼາຍເນາະ ເຂົາເຈົ້າບໍ່ມີເງິນໄປຊື້ເຄື່ອງຂອງທຸລະກິດ ຈະເຮັດໃຫ້ທຸລະກິດເຮົາຂາດລາຍໄດ້. ດັ່ງນັ້ນ ພາກທຸລະກິດ ພາກເອກະຊົນນີ້ສຳຄັນໃນການມີສ່ວນຮ່ວມ ແລ້ວກະເຮັດໃຫ້ການກຽມພ້ອມໄພພິບັດນີ້ໄດ້ເຮັດໃຫ້ມັນເສຍຫາຍນ້ອຍລົງເນາະ. ງານຄຸ້ມຄອງໄພພິບັດຂອງພາກທຸລະກິດ ຖືວ່າເປັນຈຸດໜຶ່ງທີ່ສຳຄັນໃນການທີ່ຈະຊ່ອຍຜັກດັນໃຫ້ກົນໄກສາມຝ່າຍ ກໍຄື LDPP ໃຫ້ມີຄວາມສາມາດໃນການຂັບເຄື່ອນ ຫຼືວ່າມີການປະສານງານ ບໍ່ວ່າໃນເລື່ອງຂອງທຶນສົມທົບ ບໍ່ວ່າໃນເລື່ອງຂອງຂອດການສະໜັບສະໜູນ ກໍຄິດວ່າຢາກໃຫ້ພາກທຸລະກິດ ໂດຍສະເພາະແມ່ນບັນດາສະມາຊິກຢູ່ໃນກຸ່ມ ຢູ່ໃນສະພາການຄ້າອຸດສາຫະກຳແຫ່ງຊາດພວກເຮົານີ້ ຈົ່ງໃຫ້ຄວາມສຳຄັນໃນຂະບວນການສະໜັບສະໜູນບັນດາກິດຈະກຳທີ່ກ່ຽວພັນກັບວຽກງານໄພພິບັດ. ການຮ່ວມມືສາມຝ່າຍຈັດຕັ້ງປະຕິບັດໂດຍລັດຖະບານ ກໍຄືຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ. ຈຸດປະສົງເພື່ອເຂົ້າເຖິງຊຸມຊົນ, ເປີດໂອກາດໃຫ້ປະຊາຊົນມີສ່ວນຮ່ວມໃນການກະກຽມຄວາມພ້ອມຮັບມື ແລະ ຕອບໂຕ້ກັບໄພພິບັດ, ທັງເປັນການເພີ່ມທະວີການຮ່ວມມື ແລະ ການປະສານງານລະຫວ່າງພາກລັດຖະບານ, ອົງການຈັດຕັ້ງສັງຄົມລາວ ແລະ ພາກເອກະຊົນພາຍໃນປະເທດ ເພື່ອຮັບມື ແລະ ກຽມພ້ອມວິທີຕອບໂຕ້ກັບໄພພິບັດທີ່ອາດຈະເກີດຂຶ້ນເມື່ອໃດກໍໄດ້. ທ່ານຜູ້ຊົມ, ຈາກນີ້ໄປພວກເຮົາຈະພັກກັນກ່ອນ, ຫຼັງເຄົາລົບທຸງຊາດ ກັບມາຕິດຕາມຮັບຊົມການນຳສະເໜີຂ່າວໄດ້ຕື່ມອີກ. ໂລກຫົວໃຈສາມາດເກີດຂຶ້ນກັບໃຜໄດ້ແດ່? ຂ້ອຍຄິດວ່າມີແຕ່ຄົນສູງອາຍຸເທົ່ານັ້ນທີ່ເປັນໂລກຫົວໃຈ. ໂລກຫົວໃຈເກີດຂຶ້ນກັບຄົນຕຸ້ຍເທົ່ານັ້ນ. ໂລກຫົວໃຈເກີດຈາກກຳມະພັນ. ໂລກຫົວໃຈບໍ່ເລືອກວ່າຈະເກີດຂຶ້ນກັບໃຜ, ເຊິ່ງເປັນສາເຫດຫຼັກທີ່ເຮັດໃຫ້ເສຍຊີວິດ. ແຕ່ໂຊກດີທີ່ເຮົາສາມາດປ້ອງກັນໄດ້ດ້ວຍການໃຊ້ຊີວິດທີ່ດີ. ເລືອກຜະລິດຕະພັນທີ່ດີຕໍ່ຫົວໃຈ ເຊັ່ນ ຊິມປລີ ຊ່ວຍຫຼຸດຜ່ອນໂຄເລສເຕີຣອລ ແລະ ປົກປ້ອງຫົວໃຈຂອງທ່ານ. ຊິມປລີ ເພື່ອສຸຂະພາບຫົວໃຈທີ່ດີ. ໃຫ້ລູກສະໜຸກກັບທຸກສິ່ງທີ່ຢາກເປັນ. ລູກຢາກເປັນນັກສຳຫຼວດ. ໂຫ ເປັນນັກວິໄຈ. ເປັນຮີໂຣ. ດູເມັກ ດູໂກລ 3D ໄອຣອນ ພລັສ ແລະ ນີ້ແບບ UHT ມາພ້ອມສານອາຫານດີໆອີກຫຼາຍຢ່າງ. ລູກມີດີກວ່າທີ່ຄິດ, ໃຊ້ຊີວິດໄດ້ອີກຫຼາຍ. ໃຫ້ລູກສະໜຸກກັບທຸກສິ່ງທີ່ຢາກເປັນ. ລູກຢາກເປັນນັກສຳຫຼວດ. ໂຫ ເປັນນັກວິໄຈ. ເປັນຮີໂຣ. ດູເມັກ ດູໂກລ 3D ໄອຣອນ ພລັສ ແລະ ນີ້ແບບ UHT ມາພ້ອມສານອາຫານດີໆອີກຫຼາຍຢ່າງ. ລູກມີດີກວ່າທີ່ຄິດ, ໃຊ້ຊີວິດໄດ້ອີກຫຼາຍ. ລາວໂທລະຄົມແຈກໂຊກໃຫຍ່ 2 ຕື້ກີບ ຄົບຮອບ 30 ປີ ແຈກຈັດໜັກຈັດເຕັມ. ລຸ້ນຮັບເງິນລາງວັນປະຈຳເດືອນ ມູນຄ່າຫຼາຍກວ່າ 100 ລ້ານກີບທຸກໆເດືອນ. ລຸ້ນຮັບລາງວັນໃຫຍ່ທ້າຍປີ ລວມມູນຄ່າຫຼາຍກວ່າ 1.4 ຕື້ກີບ. ລາງວັນໃຫຍ່ຮັບໄປເລີຍສາຍຄໍຄຳ ມູນຄ່າ 300 ລ້ານກີບ. ແລະ ທີ່ສຳຄັນ ແຈກທຸກໆເດືອນຈົນຮອດທ້າຍປີ. ບໍ່ວ່າຈະເປັນລູກຄ້າເກົ່າ ຫຼື ລູກຄ້າໃໝ່, ພຽງແຕ່ນຳໃຊ້ບໍລິການຂອງລາວໂທລະຄົມຢ່າງຕໍ່ເນື່ອງຄົບ 100,000 ກີບຂຶ້ນໄປຕໍ່ເດືອນ ແລະ ຊຳລະຄ່າບໍລິການອິນເຕີເນັດບ້ານ FTTH 3 ເດືອນຂຶ້ນໄປ ກໍມີສິດລຸ້ນຮັບລາງວັນໃຫຍ່ແລ້ວ. ຢ່າລືມມານຳໃຊ້ທຸກບໍລິການຂອງລາວໂທລະຄົມ, ລາງວັນໃຫຍ່ອາດເປັນຂອງທ່ານ. ທຸງຊາດລາວ ແມ່ນສັນຍະລັກແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ. ກັບມາຕິດຕາມຮັບຊົມການນຳສະເໜີຂ່າວຈາກຫ້ອງຂ່າວໂທລະພາບແຫ່ງຊາດລາວຕໍ່. ສະຫາຍ ທອງລຸນ ສີສຸລິດ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງຄະນະຜູ້ແທນຂັ້ນສູງຫວຽດນາມ. ໃນວັນທີ 6 ສິງຫາ 2026 ນີ້ ທີ່ນະຄອນຫຼວງວຽງຈັນ, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ໃຫ້ກຽດຕ້ອນຮັບການເຂົ້າຢ້ຽມຄຳນັບຂອງສະຫາຍ ດວານ ມິງ ຫວນ ກຳມະການກົມການເມືອງສູນກາງພັກ, ຫົວໜ້າສະຖາບັນການເມືອງແຫ່ງຊາດໂຮຈິມິນ, ຮອງປະທານຜູ້ປະຈຳການສະພາທິດສະດີສູນກາງພັກ. ໃນໂອກາດເດີນທາງເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສະຫາຍ ທອງລຸນ ສີສຸລິດ ໄດ້ສະແດງຄວາມປີຕິຍິນດີຕ້ອນຮັບ ແລະ ຕີລາຄາສູງຕໍ່ຜົນສຳເລັດຂອງການເຮັດວຽກຮ່ວມກັນລະຫວ່າງຄະນະຜູ້ແທນຫວຽດນາມ ແລະ ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ແລະ ຍັງໄດ້ໃຫ້ທິດຊີ້ນຳໃຫ້ບັນດາສະຖາບັນທັງສອງຝ່າຍສືບຕໍ່ຜັນຂະຫຍາຍຜົນຂອງການປຶກສາຫາລືໃນຄັ້ງນີ້ ໃຫ້ກາຍເປັນແຜນງານ ແລະ ໂຄງການຮ່ວມມືຕົວຈິງທີ່ແຫຼມຄົມ, ເລິກເຊິ່ງ ແລະ ມີປະສິດທິຜົນສູງຂຶ້ນກວ່າເກົ່າ. ສ່ວນສະຫາຍ ດວານ ມິງ ຫວນ ໄດ້ສະແດງຄວາມຮູ້ບຸນຄຸນຢ່າງເລິກເຊິ່ງຕໍ່ສະຫາຍ ທອງລຸນ ສີສຸລິດ ທີ່ໄດ້ສະຫຼະເວລາອັນມີຄຸນຄ່າ ໃຫ້ກຽດຕ້ອນຮັບຢ່າງສົມກຽດ ແລະ ອົບອຸ່ນ, ພ້ອມທັງໄດ້ນຳເອົາຄວາມຢ້ຽມຢາມຖາມຂ່າວອັນສະໜິດສະໜົມ ແລະ ພອນໄຊອັນປະເສີດຈາກຄະນະການນຳຂັ້ນສູງຂອງພັກ, ລັດຫວຽດນາມ ມາຍັງສະຫາຍ ທອງລຸນ ສີສຸລິດ ແລະ ບັນດາການນຳຂອງລາວ. ພ້ອມນີ້ ໃນມື້ນີ້ 6 ສິງຫາ 2026 ທີ່ຫ້ອງວ່າການສູນກາງພັກ, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງສະຫາຍ ຫງວຽນ ຈອງເງຍ ກຳມະການກົມການເມືອງສູນກາງພັກ, ຫົວໜ້າກົມໃຫຍ່ການເມືອງກອງທັບແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະ ໃນໂອກາດເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແຕ່ວັນທີ 5 ເຖິງ 7 ສິງຫາ 2026. ໂດຍໂອກາດນີ້ ສະຫາຍ ທອງລຸນ ສີສຸລິດ ໄດ້ສະແດງຄວາມຍິນດີຕ້ອນຮັບ ແລະ ຕີລາຄາສູງຕໍ່ການເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂອງສະຫາຍ ຫງວຽນ ຈອງເງຍ ພ້ອມດ້ວຍຄະນະໃນຄັ້ງນີ້, ພ້ອມທັງສະແດງຄວາມຊົມເຊີຍຕໍ່ຜົນສຳເລັດຂອງການພົບປະສອງຝ່າຍລະຫວ່າງກົມໃຫຍ່ການເມືອງກອງທັບຂອງທັງສອງປະເທດ, ເຊິ່ງເປັນການປະກອບສ່ວນອັນສຳຄັນເຂົ້າໃນການເພີ່ມທະວີຮັດແໜ້ນສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານ ແລະ ຄູ່ຮ່ວມຍຸດທະສາດລະຫວ່າງສອງພັກ, ສອງລັດ, ສອງກອງທັບ ແລະ ປະຊາຊົນສອງຊາດລາວ-ຫວຽດນາມ ທີ່ມີມາແຕ່ດົນແລ້ວນັ້ນ ໃຫ້ນັບມື້ເຕີບໃຫຍ່ຂະຫຍາຍຕົວຍິ່ງໆຂຶ້ນ. ສ່ວນສະຫາຍ ຫງວຽນ ຈອງເງຍ ກໍໄດ້ສະແດງຄວາມຂອບໃຈຕໍ່ສະຫາຍ ທອງລຸນ ສີສຸລິດ ທີ່ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນ, ພ້ອມທັງໄດ້ແຈ້ງຈຸດປະສົງຂອງການເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນຄັ້ງນີ້. ແລະ ໄດ້ໃຫ້ຄຳໝັ້ນສັນຍາວ່າຈະທະນຸຖະໜອມ ແລະ ເພີ່ມພູນຄູນສ້າງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ, ຫວຽດນາມ-ລາວ ໃຫ້ຈະເລີນງອກງາມຍິ່ງໆຂຶ້ນ. ໃນຕອນເຊົ້າຂອງວັນທີ 6 ສິງຫາ 2026 ນີ້ ຢູ່ສຳນັກງານນາຍົກລັດຖະມົນຕີ ສະຫາຍ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງສະຫາຍ ພົນເອກ ຫງວຽນ ຈອງເຢຍ ກຳມະການກົມການເມືອງສູນກາງພັກ, ຫົວໜ້າກົມໃຫຍ່ການເມືອງກອງທັບປະຊາຊົນຫວຽດນາມ ພ້ອມດ້ວຍຄະນະ ໃນໂອກາດທີ່ເດີນທາງເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ລາວ. ໃນຕອນເຊົ້າວັນທີ 6 ສິງຫາ 2026 ຢູ່ທີ່ສຳນັກງານນາຍົກລັດຖະມົນຕີ, ສະຫາຍ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງສະຫາຍ ພົນເອກ ຫງວຽນ ຈອງເຢຍ ກຳມະການກົມການເມືອງສູນກາງພັກ, ຫົວໜ້າກົມໃຫຍ່ການເມືອງກອງທັບປະຊາຊົນຫວຽດນາມ ພ້ອມດ້ວຍຄະນະ ໃນໂອກາດທີ່ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນໂອກາດດັ່ງກ່າວນີ້, ສະຫາຍ ສອນໄຊ ສີພັນດອນ ກໍໄດ້ສະແດງຄວາມຍິນດີຕ້ອນຮັບຢ່າງອົບອຸ່ນ ແລະ ຕີລາຄາສູງຕໍ່ກັບການເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂອງສະຫາຍ ພົນເອກ ຫງວຽນ ຈອງເຢຍ ພ້ອມດ້ວຍຄະນະໃນຄັ້ງນີ້, ເຊິ່ງເປັນການປະກອບສ່ວນອັນສຳຄັນເຂົ້າໃນການເພີ່ມທະວີຮັດແໜ້ນສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຄູ່ຮ່ວມຍຸດທະສາດ ລະຫວ່າງສອງພັກ, ສອງລັດ, ສອງກອງທັບ ແລະ ປະຊາຊົນສອງຊາດ ລາວ-ຫວຽດນາມ, ຫວຽດນາມ-ລາວ ທີ່ມີມາແຕ່ດົນນານແລ້ວນັ້ນ ໃຫ້ນັບມື້ນັບເຕີບໃຫຍ່ຂະຫຍາຍຕົວ ແລະ ຈະເລີນງອກງາມຍິ່ງໆຂຶ້ນ. ໂອກາດດັ່ງກ່າວ, ສະຫາຍ ພົນເອກ ຫງວຽນ ຈອງເຢຍ ກໍໄດ້ສະແດງຄວາມຂອບໃຈຕໍ່ກັບການຕ້ອນຮັບຢ່າງອົບອຸ່ນ, ສະໜິດສະໜົມ, ພ້ອມທັງໄດ້ແຈ້ງເຖິງຈຸດປະສົງ ແລະ ລາຍງານຜົນຂອງການພົບປະກັບກອງທັບປະຊາຊົນລາວ ໃຫ້ສະຫາຍ ສອນໄຊ ສີພັນດອນ ໄດ້ຮັບຊາບຕື່ມອີກ. ໃນເວລາຕໍ່ມາ, ສະຫາຍ ສອນໄຊ ສີພັນດອນ ກໍໄດ້ຕ້ອນຮັບສະຫາຍ ດວນ ມິງຫວນ ກຳມະການກົມການເມືອງສູນກາງພັກ, ຫົວໜ້າສະຖາບັນການເມືອງແຫ່ງຊາດໂຮຈິມິນ, ຮອງປະທານຜູ້ປະຈຳການສະພາທິດສະດີສູນກາງພັກ ໃນໂອກາດທີ່ເດີນທາງມາເຄື່ອນໄຫວຢ້ຽມຢາມລາວ. ສະຫາຍ ສອນໄຊ ສີພັນດອນ ຍັງໄດ້ຕີລາຄາສູງຕໍ່ກັບການມາຢ້ຽມຢາມ ແລະ ເຮັດວຽກຂອງສະຫາຍ ດວນ ມິງຫວນ ພ້ອມດ້ວຍຄະນະໃນຄັ້ງນີ້. ການຢ້ຽມຢາມລາວຂອງສະຫາຍແມ່ນດຳເນີນໄປໃນທ່າມກາງບັນຍາກາດທີ່ສອງພັກ, ສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ ກຳລັງຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງຕົນເຂົ້າສູ່ຕົວຈິງ. ພິເສດແມ່ນ ຢູ່ໃນໄລຍະທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ມີການຈັດຕັ້ງການເຊື່ອມຊຶມເລົ່າມູນເຊື້ອສອງວັນປະຫວັດສາດ ຄື ວັນສ້າງຕັ້ງສາຍພົວພັນການທູດລາວ-ຫວຽດນາມຄົບຮອບ 64 ປີ ແລະ ວັນເຊັນສົນທິສັນຍາມິດຕະພາບ ແລະ ການຮ່ວມມືລາວ-ຫວຽດນາມຄົບຮອບ 49 ປີ ຢ່າງເປັນຂະບວນຟົດຟື້ນ. ໃນປີຕໍ່ໜ້ານີ້ແມ່ນປີຄົບຮອບສຳຄັນຂອງສອງພັກສອງລັດ ທີ່ພວກເຮົາຈະໄດ້ພ້ອມກັນໃນການຫ້າງຫາກະກຽມ ແລະ ປະສານສົມທົບກັນໃນການຈັດຕັ້ງສະເຫຼີມສະຫຼອງສອງວັນປະຫວັດສາດດັ່ງກ່າວ. ການຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂອງສະຫາຍພ້ອມດ້ວຍຄະນະໃນຄັ້ງນີ້ ແມ່ນເປັນການປະກອບສ່ວນອັນສຳຄັນເຂົ້າໃນການເພີ່ມພູນຄູນສ້າງ ແລະ ເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ. ການເປັນຫຸ້ນສ່ວນຍຸດທະສາດລາວ-ຫວຽດນາມ, ຫວຽດນາມ-ລາວ ຈົ່ງໝັ້ນຄົງທະນົງແກ່ນ ແລະ ແຕກດອກອອກຜົນຍິ່ງໆຂຶ້ນ. ພ້ອມນີ້, ສະຫາຍນາຍົກລັດຖະມົນຕີຍັງໄດ້ແຈ້ງໃຫ້ຊາບເຖິງການພັດທະນາພື້ນຖານເສດຖະກິດຂອງລາວ ໃຫ້ແກ່ຄະນະຜູ້ແທນໄດ້ຮັບຊາບຕື່ມອີກ. ພ້ອມນີ້, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດ ກໍໄດ້ຕ້ອນຮັບຫົວໜ້າກົມໃຫຍ່ການເມືອງກອງທັບປະຊາຊົນຫວຽດນາມ ພ້ອມຄະນະ ເນື່ອງໃນໂອກາດເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໂດຍໃນມື້ວານນີ້ 5 ສິງຫາ 2026 ທີ່ກະຊວງປ້ອງກັນປະເທດ, ສະຫາຍພົນເອກ ຄຳລຽງ ອຸທະໄກສອນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງສະຫາຍພົນເອກ ຫງວຽນ ຈອງເຢຍ ກຳມະການກົມການເມືອງສູນກາງພັກ, ຫົວໜ້າກົມໃຫຍ່ການເມືອງກອງທັບປະຊາຊົນຫວຽດນາມ ພ້ອມດ້ວຍຄະນະ ເນື່ອງໃນໂອກາດເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໂອກາດນີ້, ສະຫາຍພົນເອກ ຄຳລຽງ ອຸທະໄກສອນ ໄດ້ສະແດງຄວາມຍິນດີຕ້ອນຮັບ ແລະ ຕີລາຄາສູງຕໍ່ການເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂອງສະຫາຍພົນເອກ ຫງວຽນ ຈອງເຢຍ ພ້ອມດ້ວຍຄະນະໃນຄັ້ງນີ້. ເຊິ່ງເປັນການປະກອບສ່ວນອັນສຳຄັນເຂົ້າໃນການເພີ່ມທະວີຮັດແໜ້ນສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດ ລະຫວ່າງສອງພັກ, ສອງລັດ, ສອງກອງທັບ ແລະ ປະຊາຊົນສອງຊາດລາວ-ຫວຽດນາມ ທີ່ມີມາແຕ່ດົນແລ້ວນັ້ນ ໃຫ້ນັບມື້ເຕີບໃຫຍ່ຂະຫຍາຍຕົວຍິ່ງໆຂຶ້ນ. ສ່ວນສະຫາຍພົນເອກ ຫງວຽນ ຈອງເງຍ ກໍໄດ້ສະແດງຄວາມຂອບໃຈຕໍ່ສະຫາຍພົນເອກ ຄຳລຽງ ອຸທະໄກສອນ ທີ່ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນ, ພ້ອມທັງລາຍງານໝາກຜົນຂອງການພົບປະກັບກົມໃຫຍ່ການເມືອງກອງທັບປະຊາຊົນລາວໃຫ້ຮັບຊາບຕື່ມອີກ. ຫົວໜ້າກົມໃຫຍ່ການເມືອງກອງທັບປະຊາຊົນຫວຽດນາມ ພ້ອມດ້ວຍຄະນະ ໄດ້ເດີນທາງເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ລາວຢ່າງເປັນທາງການ. ໃນວັນທີ 5 ສິງຫາ 2026 ນີ້, ສະຫາຍພົນເອກ ຫງວຽນ ຈອງເງຍ ກຳມະການກົມການເມືອງສູນກາງພັກ, ຫົວໜ້າກົມໃຫຍ່ການເມືອງກອງທັບປະຊາຊົນຫວຽດນາມ ພ້ອມດ້ວຍຄະນະ ໄດ້ເດີນທາງເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເປັນທາງການ. ພິທີຕ້ອນຮັບໄດ້ຈັດຂຶ້ນຢູ່ທີ່ກະຊວງປ້ອງກັນປະເທດ ໂດຍການຕ້ອນຮັບຂອງສະຫາຍພົນໂທ ວົງສອນ ອິນປານພິມ ຄະນະເລຂາທິການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບປະຊາຊົນລາວ ພ້ອມດ້ວຍຄະນະນາຍທະຫານຂັ້ນສູງກອງທັບປະຊາຊົນລາວ. ພາຍຫຼັງທີ່ໄດ້ມີການມອບສໍ່ດອກໄມ້ແລ້ວ, ສະຫາຍພົນໂທ ວົງສອນ ອິນປານພິມ ກໍໄດ້ເຊີນສະຫາຍພົນເອກ ຫງວຽນ ຈອງເງຍ ໄປຍັງແທ່ນກຽດຕິຍົດ ເພື່ອເຄົາລົບທຸງຊາດຫວຽດນາມລາວ, ລາວຫວຽດນາມຕາມລຳດັບ. ພາຍຫຼັງທີ່ສຳເລັດພິທີຕ້ອນຮັບຢ່າງເປັນທາງການແລ້ວ, ທັງສອງຝ່າຍກໍໄດ້ພົບປະ ແລະ ທົບທວນຄືນການຈັດຕັ້ງປະຕິບັດແຜນການຮ່ວມມືຊ່ວຍເຫຼືອເຊິ່ງກັນ ແລະ ກັນ ລະຫວ່າງສອງກະຊວງປ້ອງກັນປະເທດເວົ້າລວມ, ເວົ້າສະເພາະກໍແມ່ນສອງກົມໃຫຍ່ການເມືອງກອງທັບປະຊາຊົນລາວ ແລະ ຫວຽດນາມ, ສືບຕໍ່ແລກປ່ຽນຄະນະຜູ້ແທນ ໄປມາຢ້ຽມຢາມ, ຖອດຖອນບົດຮຽນເຊິ່ງກັນ ແລະ ກັນ ຕາມແຜນການຮ່ວມມືປະຈຳປີ 2026 ຫາ 2027 ຢ່າງເປັນປົກກະຕິ, ສືບຕໍ່ຊ່ວຍເຫຼືອບຳລຸງກໍ່ສ້າງນາຍ ແລະ ພົນທະຫານກອງທັບປະຊາຊົນລາວ ແລະ ກໍ່ສ້າງພະນັກງານດ້ານພາສາລາວໃຫ້ເພື່ອນຫວຽດນາມ, ສືບຕໍ່ສຶກສາອົບຮົມຄົນຮຸ່ນຫຼັງ ໃຫ້ຮັບຮູ້ເຖິງສາຍພົວພັນມິດຕະພາບອັນຍິ່ງໃຫຍ່, ໂຄສະນາແລກປ່ຽນວຽກງານຂ່າວສານ, ໜັງສືພິມ, ວິທະຍຸ, ໂທລະພາບ ແລະ ຮູບເງົາໃຫ້ກວ້າງຂວາງ ແລະ ທັນເວລາ, ຄົ້ນຄວ້າຍ້ອງຍໍສັນລະເສີນກຸ່ມກອງລວມໝູ່, ບຸກຄົນທີ່ມີຜົນງານຊ່ວຍເຫຼືອກອງທັບປະຊາຊົນລາວຕາມເງື່ອນໄຂຕົວຈິງ, ສືບຕໍ່ຮ່ວມມືຊອກຄົ້ນ ແລະ ນຳສົ່ງອັດຖິທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ ທີ່ເສຍສະຫຼະຊີວິດໃນປາງສົງຄາມຢູ່ລາວ ກັບຄືນພູມລຳເນົາໃນສົກປີ 2027 ໃຫ້ບັນລຸຕາມຄາດໝາຍ. ພ້ອມກັນຈັດຕັ້ງປະຕິບັດບົດບັນທຶກກອງປະຊຸມຄັ້ງທີ 31 ຢູ່ນະຄອນໂຮຈິມິນ, ກໍຄືຄັ້ງວັນທີ 27 ກໍລະກົດ 2026 ໄປພ້ອມກັບການປຸກລະດົມຂະບວນການ 500 ວັນຄືນໃຫ້ຟົດຟື້ນ ແລະ ມີປະສິດທິຜົນ, ສືບຕໍ່ໃນການປິ່ນປົວສຸຂະພາບໃຫ້ພະນັກງານນາຍທະຫານລາວ ຢູ່ໂຮງໝໍສູນກາງ 108 ກອງທັບປະຊາຊົນຫວຽດນາມ ແລະ ປິ່ນປົວຊ່ຽວຊານການທະຫານ, ພະນັກງານນັກຮົບຫວຽດນາມ ຢູ່ໂຮງໝໍສູນກາງ 103 ກອງທັບປະຊາຊົນລາວ, ສືບຕໍ່ແລກປ່ຽນຄະນະພັກ ລວມມີຄະນະຄອບຄົວນາຍທະຫານຂັ້ນສູງ ແລະ ຄະນະລວມໝູ່, ສືບຕໍ່ຊ່ວຍຍົກລະດັບໂຮງຮຽນທິດສະດີການເມືອງກອງທັບ ຂຶ້ນເປັນວິທະຍາຄານ. ສອງຝ່າຍພ້ອມກັນຈັດຕັ້ງກະກຽມ ແລະ ສະເຫຼີມສະຫຼອງປີສາມັກຄີມິດຕະພາບລາວ-ຫວຽດນາມປະຈຳປີ 2027 ເປັນຕົ້ນແມ່ນວັນສ້າງຕັ້ງສາຍພົວພັນການທູດຄົບຮອບ 65 ປີ ແລະ ວັນເຊັນສົນທິສັນຍາການຮ່ວມມືຄົບຮອບ 50 ປີ ໃຫ້ມີບັນຍາກາດຟົດຟື້ນ. ສືບຕໍ່ຕິດຕາມຊີ້ນຳການກໍ່ສ້າງ ແລະ ການຕິດຕັ້ງແຜ່ນປ້າຍສິລາຈາລຶກຮ່ອງຮອຍປະຫວັດສາດ ຈຳນວນ 18 ຈຸດ ຢູ່ເສັ້ນທາງໂຮຈິມິນ ແລະ ເສັ້ນທາງສາຍພູຫຼວງຢູ່ເບື້ອງລາວ. ທ່ານຜູ້ຊົມ, ມາຮອດຕອນນີ້ຈະພັກຕື່ມອີກຄັ້ງໜຶ່ງ. ຫຼັງຈາກນັ້ນກັບມາຕິດຕາມຊົມການລາຍງານຂ່າວຕ່າງປະເທດ ແລະ ຂ່າວກິລາ.